ອັບເດດພີ່ນ້ອງ ການຊ່ວຍເຫຼືອລ່າສຸດ ທັງສອງຊີວິດທີ່ຕິດພາຍໃນຖ້ຳ ສປປ ລາວ ທຸກຄົນເລີຍເນາະ. ທາງທີມໜ່ວຍກູ້ໄພເພິ່ນກະໄດ້ເຮັດເຕັມທີ່ແລ້ວ ເຮັດສຸດຄວາມສາມາດແລ້ວພີ່ນ້ອງເອີຍເນາະ. ກະຖືວ່າເກັ່ງຫຼາຍເນາະພີ່ນ້ອງເນາະ ທີ່ຍັງຊ່ວຍເຫຼືອຄົນລາວເຮົາອອກມາໄດ້ທັງຫ້າຊີວິດນະພີ່ນ້ອງນະ. ແລະຕອນນີ້ທາງທີມໜ່ວຍກູ້ໄພເພິ່ນກະໄດ້ທຳການຕຽມຕົວເພື່ອທີ່ຈະເດີນທາງກັບສູ່ປະເທດໄທ ແລະປະເທດຟິນແລນເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດພີ່ນ້ອງ ທາງທີມພີ່ປອນ ຫຼືວ່າພີ່ປອນເອງເນາະພີ່ນ້ອງເນາະ ກະໄດ້ມອບເງິນຈຳນວນໜຶ່ງໃຫ້ກັບຍາດ ຫຼືວ່າລູກເມຍ ຜູ້ທີ່ວ່າຕິດຢູ່ພາຍໃນຖ້ຳນັ້ນແຫຼະພີ່ນ້ອງເອີຍເນາະ ເປັນຈຳນວນເງິນປະມານແບບວ່າໜຶ່ງນີ້ແຫຼະເນາະທຸກຄົນເນາະ ເຖິງຈະບໍ່ຫຼາຍແຕ່ກະພໍໄດ້ຊ່ວຍເຫຼືອ ຫຼືວ່າຈຸນເຈຍທາງຄອບຄົວເພິ່ນກະໄດ້ຫຼາຍເດືອນຫຼາຍມື້ເຕີບເນາະພີ່ນ້ອງເນາະ. ນີ້ຄືນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍເນາະ ຈາກທີມງານກູ້ໄພຝັ່ງໄທເນາະພີ່ນ້ອງເນາະ. ກະບໍ່ແມ່ນເລັກໆນ້ອຍໆດອກພີ່ນ້ອງເອີຍເນາະ ຫຼາຍແຫຼະພີ່ນ້ອງເອີຍເນາະ ທີ່ເພິ່ນໄດ້ຊ່ວຍເຫຼືອຄົນລາວເຮົາເນາະພີ່ນ້ອງເນາະ. ນີ້ຄືຮີໂຣເດີພີ່ນ້ອງເດີ ເພິ່ນກະບໍ່ຢາກແບບວ່າຍົກເລີກພາລະກິດດອກພີ່ນ້ອງ ແຕ່ເພິ່ນກໍຕ້ອງຈຳໃຈເນາະພີ່ນ້ອງເນາະ ເນື່ອງຈາກວ່າເພິ່ນຢູ່ຊ່ວຍຄົນລາວເຮົາກະ 13 ມື້ແລ້ວພີ່ນ້ອງເອີຍເນາະ 12 ຄືນເນາະພີ່ນ້ອງເນາະ. ດ້ວຍການທຳພາລະກິດນີ້ເນາະ ເພິ່ນກໍອາດຊິເມື່ອຍລ້າແດ່ເນາະທຸກຄົນເນາະ ແລະທາງປະເທດໄທເພິ່ນກໍຍັງລໍການຊ່ວຍເຫຼືອຢູ່ ກໍຫຼາຍເຂດຫຼາຍຄົນເນາະພີ່ນ້ອງເນາະ ກະບໍ່ວ່າເພິ່ນພີ່ນ້ອງເອີຍເນາະ. ກະຂໍຂອບໃຈ ຂໍຂອບຄຸນພີ່ນ້ອງຊາວໄທ ຫຼືວ່າທີມໜ່ວຍກູ້ໄພທຸກຄົນນັ້ນແຫຼະ ທີ່ມີຈິດໃຈດີງົດງາມ ອຸດສາສ່ຽງຊີວິດຊ່ວຍເຫຼືອຄົນລາວເຮົາເນາະທຸກຄົນເນາະ. ເຖິງແມ້ວ່າພາລະກິດນີ້ອາດຈະບໍ່ສຳເລັດ ຫຼືວ່າລຸລ່ວງດ້ວຍດີ ເຖິງວ່າຊ່ວຍເຫຼືອຄົນລາວເຮົາທັງສອງຊີວິດນັ້ນອອກມາບໍ່ໄດ້ ແຕ່ເພິ່ນກໍຍັງຊ່ວຍເຫຼືອຄົນລາວເຮົາທັງຫ້າຊີວິດອອກມາໄດ້ເນາະພີ່ນ້ອງເນາະ. ກະຂໍຂອບໃຈ ຂອບຄຸນ ນັບຖືນ້ຳໃຈທຸກຄົນແຫຼະພີ່ນ້ອງເອີຍເນາະ ທີ່ເພິ່ນມີນ້ຳໃຈຊ່ວຍເຫຼືອເນາະທຸກຄົນເນາະ. ກະຂໍໃຫ້ທຸກຄົນເປັນກຳລັງໃຈໃຫ້ ແລະ ສົ່ງກຳລັງໃຈໃຫ້ກັບທີມກູ້ໄພ ແລະກະຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບບ່າວບອມແດ່ເດີພີ່ນ້ອງເດີ ເພື່ອເຮັດຄລິບຕໍ່ໄປເນາະພີ່ນ້ອງເນາະ ເພື່ອອັບເດດໃຫ້ທຸກຄົນໄດ້ຮູ້ໄດ້ເຫັນໄດ້ຊາບເຖິງເນາະທຸກຄົນເນາະ. ແລະພາບບັນຍາກາດນີ້ພີ່ນ້ອງເຫັນບໍ່ພີ່ນ້ອງເອີຍເນາະ ກະເປັນຕາສົງສານທີ່ສຸດທຸກຄົນເອີຍເນາະ. ແລະເມຍອີກຜູ້ໜຶ່ງກະກຳລັງທ້ອງໄດ້ 3 ເດືອນພີ່ນ້ອງເນາະ ຍັງບໍ່ທັນໄດ້ເຫັນໜ້າລູກໜ້າເມຍຊ້ຳ ຜູ້ເປັນພໍ່ທຸກຄົນເອີຍເນາະ ຕ້ອງມາຕິດພາຍໃນຖ້ຳທຸກຄົນເອີຍເນາະ ດ້ວຍຄວາມຍາກລຳບາກ ຫາເຊົ້າ